ດັ່ງທີ່ຂ້າພະເຈົ້າເວົ້າຜ່ານມາແລ້ວວ່າ ຈິດໃຈຂອງເຮົານັ້ນຈະໄປຈັບເກາະ, ຈະໄປຮັບຮູ້ ຫຼື ຈະໄປຢູ່ພຽງແຕ່ສີ່ບ່ອນເທົ່ານັ້ນ. ຖ້າທ່ານຍັງຈຳໄດ້, ສີ່ບ່ອນມີບ່ອນໃດແດ່? ໜຶ່ງ ຮ່າງກາຍຂອງເຮົາ, ແມ່ນແລ້ວ. ສອງ ຄວາມຮູ້ສຶກຂອງເຮົາ, ຖືກຕ້ອງ. ສາມ ຄວາມຊົງຈຳໃນອະດີດ ຫຼື ຄວາມຈຳໄດ້ໝາຍຮູ້, ຖືກຕ້ອງ. ແລະ ສີ່ ຄວາມຄິດປຸງແຕ່ງໄປໃນອະນາຄົດ, ຖືກຕ້ອງ. ນີ້ແມ່ນສີ່ບ່ອນທີ່ຈິດໃຈຂອງເຮົາຈະໄປຮັບຮູ້, ຈະໄປຈັບເກາະ ຫຼື ຈະໄປຢູ່, ວົນວຽນໄປມາຢູ່ໃນສີ່ບ່ອນນີ້. ສະນັ້ນ, ຄຳວ່າຈິດໃຈຢູ່ກັບຄວາມຮູ້ສຶກ, ນັ້ນກໍໝາຍເຖິງຈິດໃຈຂອງເຮົາບໍ່ໄປຮັບຮູ້ຕົວຂອງເຮົາ, ເຮົາບໍ່ຮູ້ສຶກຕົວ, ບໍ່ມາຢູ່ກັບຕົວຂອງເຮົາ, ຫຼື ຈິດໃຈບໍ່ໄປຢູ່ກັບຄວາມຊົງຈຳໃນອະດີດ, ບໍ່ໄປຮັບຮູ້ເລື່ອງລາວໃນອະດີດ, ຫຼື ຈິດໃຈບໍ່ໄປຢູ່ກັບອະນາຄົດ, ບໍ່ໄປຢູ່ກັບຄວາມຄິດປຸງແຕ່ງໄປໃນອະນາຄົດ, ແຕ່ມາຮັບຮູ້ຢູ່ກັບຄວາມຮູ້ສຶກ, ຄວາມຮູ້ສຶກສຸກທຸກເສີຍໆທີ່ເກີດຂຶ້ນໃນຂະນະຈິດຂອງເຮົາ, ອາດຈະເປັນຜົນມາຈາກປະສາດສຳຜັດ ຫູ ຕາ ລີ້ນ ຈະມູກ ດັງ ກາຍ ໃຈ ແລະ ພາໃຫ້ເພີດເພີນຢູ່ກັບຄວາມຮູ້ສຶກເຫຼົ່ານີ້. ນີ້ເອີ້ນວ່າຈິດໃຈຢູ່ກັບຄວາມຮູ້